ຈາກກົມເຕັກນິກກະຊວງປ້ອງກັນປະເທດ. ໂຮງງານປະສານເຫຼົ້າພາກໃຕ້ມອບລົດ BTR ຫົກຄັນໃຫ້ກອງພົນທີ 5 ວັນທີ 6 ກັນຍາ 2017 ນີ້ ພາຍໃຕ້ການເປັນປະທານ ທ່ານ ພົນຈັດຕະວາ ຄອນສະຫວັນ ເມັ່ງຈຳປາບານ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມຄະນະ, ທ່ານ ພັນໂທ ສັກສີ ຈັນທະບັນດິດ ຫົວໜ້າການທະຫານໂຮງງານປະສານເຫຼົ້າພາກໃຕ້ ພ້ອມຄະນະ, ທ່ານ ພັນໂທ ກຸມພົນ ແກ້ວວົງສາ ຫົວໜ້າຫ້ອງການເຕັກນິກກອງພົນທະຫານຮາບທີ 5 ພ້ອມຄະນະ ແລະ ພະນັກງານໃນສອງກົມກອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ພົນຈັດຕະວາ ຄອນສະຫວັນ ເມັ່ງຈຳປາບານ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມຄະນະ ໄດ້ລົງກວດກາສະພາບລົດທີ່ສ້ອມແປງສຳເລັດ ກ່ອນທີ່ຈະມອບໃຫ້ກອງພົນທະຫານຮາບທີ 5 ນຳໃຊ້ເຂົ້າໃນວຽກງານ. ຈາກນັ້ນ, ສະຫາຍ ພັນໂທ ອິນທອງ ວິສີສົມບັດ ຮອງກົມເຕັກນິກ ເຫຼົ່າລົບວິຊາສະເພາະ ຂຶ້ນຜ່ານຂໍ້ຕົກລົງຂອງກົມໃຫຍ່ເຕັກນິກກອງທັບ ໃນການມອບຮັບລົດຫຸ້ມເກາະ BTR 152 ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ໂດຍສະເພາະຂົງເຂດວຽກງານຮັບປະກັນເຕັກນິກການທະຫານ, ພາຫະນະອາວຸດ, ຍຸດໂທປະກອນຕ່າງໆ ທີ່ຮັບການມອບໝາຍຈາກຂັ້ນເທິງ ແມ່ນການສ້ອມແປງລົດຫຸ້ມເກາະ BTR 152 ໃຫ້ກອງພົນທະຫານຮາບທີ 5 ຈຳນວນຫົກຄັນ ທີ່ສ້ອມແປງໃຫຍ່ສຳເລັດແລ້ວໃນງວດທີ 1 ຂອງສົກປີ 2016 ເປັນຕົ້ນແມ່ນປ່ຽນຈາກຈັກແອັດຊັງມາເປັນຈັກກະຊວນ, ຕິດຕັ້ງລະບົບເທີໂບ, ຕິດຕັ້ງລະບົບຫັນທິດ ແລະ ອື່ນໆ ຂອງລົດ ໃນມູນຄ່າການສ້ອມແປງໃຫຍ່ແມ່ນ 100 ກວ່າລ້ານກີບ, ໂດຍແມ່ນທຶນຂອງກະຊວງປ້ອງກັນປະເທດສະໜອງໃຫ້ 100 ສ່ວນຮ້ອຍ. ໂອກາດດຽວກັນ, ສະຫາຍ ພົນຈັດຕະວາ ບົວວັນ ບຸດທະຈັນໂທ ຫົວໜ້າກົມລົດຕັ້ງຍານເກາະ ທັງເປັນຜູ້ຕາງໜ້າກົມໃຫຍ່ເສນາທິການກອງທັບ, ສະຫາຍ ພັນໂທ ອິນທອງ ວິສີສົມບັດ ຮອງກົມເຕັກນິກເຫຼົ່າລົບວິຊາສະເພາະ ເຊັນມອບຮັບລົດດັ່ງກ່າວ ໂດຍສ່ອງໜ້າທ່ານ ພົນຈັດຕະວາ ຄອນສະຫວັນ ເມັ່ງຈຳປາບານ.